ຢູ່ພໍດີເລີຍ. ມື້ນີ້ມີຕຳ ຕຳບັກຫຸ່ງລວງ ແຊບຂະໜາດເລີຍ. ອັນນີ້ແມ່ນຫຍັງເນາະ? ໃຜເນາະເຄີຍກິນເນາະ? ອັນນີ້ກໍແມງ ແມງຈີດີ ແມງຕັກກະແຕນ ແບບອາຫານບ້ານໆ ບ້ານນອກນະ ແຊບ. ມາເດີ ເມນູຫຼາຍໆຢ່າງ ມາເດີ. ຖົ່ງ ບໍ່ເຄີຍກິນ ບໍ່ເຄີຍກິນ ໃຜເຄີຍກິນບໍ່? ຕຳບັກຫຸ່ງ ຕຳບັກຫຸ່ງກັບຈີ່ລໍນະ ສຸດແຊບເລີຍ. ກັບຕັກກະແຕນນີ້ ຮັບຮອງໃຜກິນນ້ຳລາຍໄຫຼເລີຍ ສຸດຍອດເລີຍ. ຕຳບັກຫຸ່ງ ແລ້ວເຂົາຈະເລີ່ມ ສຸດແຊບ. ອັນນີ້ໄປຊື້ເຂົ້າມາຕຳບັກຫຸ່ງ ບໍ່ໄດ້ຕຳເອງ ມັນຢາກແຮງ ຕຳເອງບໍ່ທັນ. ເຜັດ ເຜັດແຕ່ແຊບ. ກ່ອນແຊບໃຫ້ວ່າເນາະ. ມັນກໍຄ່ອຍນອນຕອນນີ້ ເຜັດຈະບອກເລີຍ. ອາຫານລາວ ກິນໂຕໜຶ່ງສອງໂຕບໍ່ຄັກ ປຸກເປັນໂຕລະ ມັນຈະປາກມັນຈະແສບ. ແມ່ກິນແຊບ ຕັກກະແຕນ. ນີ້ທີ່ໄຂ່ໂຕຢືນດຶງໆນີ້ແຊບ. ໄປ ນີ້ ເອົາອັນນີ້ ແຊບຢູ່ ຈັກໜ້ອຍ ກິນແທນໄປເລີຍ ເພາະມັນຍັງເຢັນໆ ກິນນີ້ຮ້ອນ ກິນນີ້ເຂົ້າ ໂອ້ ແຊບສຸດຍອດ. ກິນກັນບໍ່ ມາເລີຍ. ອີ່ມແລ້ວເນາະ ບໍ່ອີ່ມບໍ່ໄດ້ເບິດ ຍັງ ຍັງຢູ່ ຍັງຢູ່. ມະກອກ ຕົວແຊບ ນົວ ມະກອກເລີຍ.